ຈົ້າ ສະບາຍດີ. ມື້ນີ້ພວກເຮົາຊິມາແນະນຳການນຳໃຊ້ຈັກຕິດກະລຸມ ຍີ່ຫໍ້ຂອງແຈັກລຸ້ນ 1903. ສ່ວນມັນຊິເປັນຈັ່ງໃດນັ້ນ ເຮົາມາເບິ່ງວິທີການໃຊ້ງານຂອງມັນເລີຍເນາະ. ສ່ວນລະບົບນີ້ມັນຈະເປັນລະບົບ LED ຄືລະບົບສຳຜັດໜ້າຈໍເນາະ. ສ່ວນໂປຣແກຣມມັນກໍຄື ອັນນີ້ຕົວຢ່າງນີ້ຄືເຮົາຕັ້ງມັນໄວ້ໜ້າຈໍເນາະ. ເວລາເຮົາຊິຕັ້ງໂປຣແກຣມກໍຄືມາກົດເຂົ້າມານີ້ເນາະ, ມາກົດເຂົ້າມານີ້ ແລ້ວມັນຊິມີແຕ່ 1 ຮອດ 13 ຮູບແບບເນາະ, ກໍຄືແຕ່ລະຮູບແບບມັນຈະຕ່າງກັນເນາະ. ຖ້າວ່າເຮົາຊິຫຍິບຕົວນີ້ ຍົກຕົວຢ່າງເນາະ, ເຮົາເຊັບຕົວນີ້ເນາະ, ມັນຈະບອກວ່າກຽນ X ກຽນ Y ເຮົາເພີ່ມຄວາມຍາວ ຫຼືເພີ່ມຄວາມກວ້າງເນາະ. ຖ້າວ່າເຮົາຊິເຊັບຕົວນີ້ ເຮົາມາກົດຕົວນີ້ບາດໜຶ່ງເນາະ, ມັນຈະບອກວ່າ P16. ຄັນເຮົາກົດຕົວສີຟ້າບາດໜຶ່ງ ມັນຈະຂຶ້ນມາທາງໜ້າເລີຍເນາະ, ເຊັບໄວ້ທາງໜ້າໃຫ້ເນາະ. ຖ້າວ່າມັນຢູ່ໃນໜ້າຈໍແບບນີ້ ຖືວ່າລະບົບການທຳງານມັນຍັງບໍ່ທຳງານເນາະ, ຄືມັນຢູ່ໃນລະບົບການຕັ້ງຄ່າຂອງມັນເນາະ. ກໍຄືຖ້າເຮົາຊິເປີດລະບົບການທຳງານຂອງມັນ ກໍຄືເຮົາກົດຕົວສີຟ້າບາດໜຶ່ງ ກໍຄືກົດຂຶ້ນມາ ເຮົາຈະເຫັນວ່າມັນຈະເປັນສີຟ້າເນາະ. ສ່ວນຕົວນີ້ກໍຄືເພີ່ມຄວາມໄວເນາະ. ສ່ວນ P02 03 04 05 06 ເນາະ ກໍຄືເຮົາຕັ້ງຂຶ້ນມາໄວ້ໜ້າຈໍ. ຍົກຕົວຢ່າງ ເຮົາຊິຫຍິບ P02 ເຮົາກໍກົດ P02 ມັນຈະຂຶ້ນມາແບບນີ້ເນາະ. ຖ້າວ່າ P03 ເຮົາກໍກົດ ມັນຈະຂຶ້ນມາແບບນີ້ເລີຍເນາະ, ໂດຍທີ່ວ່າເຮົາບໍ່ຕ້ອງຕັ້ງຄ່າມັນເນາະ. ບັດນີ້ເຮົາມາລອງຫຍິບເບິ່ງເນາະ ມັນຊິເປັນຈັ່ງໃດ. ອັນນີ້ເຮົາຊິມາລອງຫຍິບຮູບແບບທີໜຶ່ງເບິ່ງເນາະ, ກໍຄືມັນຊິອອກມາຈັ່ງໃດ ເຮົາມາລອງຫຍິບເບິ່ງເນາະ. ເຮົາຈະເຫັນວ່າມັນໄຂວ້ຕີນກາເນາະ. ອັນນີ້ຄື P03 ເນາະ, P03 P03 ມັນຈະອອກມາແບບນີ້ເນາະ. ເຮົາຊິມາລອງຕັ້ງຫຍິບ P02 ເນາະ, ເຮົາມາກົດໃສ່ P02 ເລີຍເນາະ, ໂດຍບໍ່ຕ້ອງເຂົ້າໄປຕັ້ງຄ່າເນາະ, ກົດໃສ່ ມັນຈະຂຶ້ນມາແບບນີ້ເນາະ. ເຮົາມາລອງຫຍິບເບິ່ງເລີຍເນາະ. ເຮົາມາລອງຫຍິບເບິ່ງເລີຍເນາະ. ກໍຄືມັນຈະອອກມາແບບນີ້ເນາະ, ກໍຄືສອງຮູ ສອງຮູເນາະ, ກໍຄືແບບນີ້ເນາະ. ອັນນີ້ຄື P02 ເນາະ, ເຮົາຕັ້ງໄວ້ເນາະ. ຖ້າວ່າເຮົາຊິຫຍິບ P04 ເນາະ, ກໍຄືເຮົາກົດໃສ່ P04 ເລີຍເນາະ, ກົດໃສ່ P04 ມັນຈະຂຶ້ນມາແບບນີ້ເນາະ. ເຮົາມາລອງຫຍິບເບິ່ງເນາະ. ອັນນີ້ P04 ມັນຈະອອກມາຈັ່ງໃດ ເຮົາໄປເບິ່ງເລີຍເນາະ. ເຮົາຈະເຫັນວ່າມັນຈະອອກມາແບບນີ້ເນາະ. ແຕ່ລະຮູບແບບມັນຈະບໍ່ຄືກັນເນາະ, ກໍຄືໜຶ່ງ ສອງ ສາມ ຈະບໍ່ຄືກັນເນາະ. ຈັກລຸ້ນນີ້ມັນສາມາດຫຍິບໄດ້ເຖິງ 13 ແບບເນາະ, ແລ້ວແຕ່ເຮົາຊິຫຍິບຂຶ້ນກັບຊິ້ນງານເນາະ. ສ່ວນປຸ່ມຕົວນີ້ກໍຄືປຸ່ມເຮົາກົດເຂົ້າໄປ ກໍຄືປຸ່ມລະບົບແບບວ່າເຮົາຕັ້ງລຸ້ນເສື້ອຜ້າແບບໃດແບບໃດເນາະ, ຄືມັນຈະບອກວ່າເສື້ອຜ້າແບບຄໍແບບໃດ ມັນຈະບອກເນາະ. ເປັນສັນຍະລັກບອກເນາະ, ຄືວ່າ USB ເຂົ້າມາໃນຄອມເລີຍເນາະ, ກໍຄືຊ່ອງສຽບ USB ມັນຈະຢູ່ດ້ານຂ້າງເນາະ, ກໍຄືຢູ່ບ່ອນນີ້ເນາະ. ສ່ວນປຸ່ມຕົວນີ້ເນາະ ກໍຄືຕົວນີ້ມັນເຂົ້າໄປຕັ້ງຄ່າເນາະ, ຕັ້ງຄ່າໃນເຄື່ອງຈັກ. ຈັກລຸ້ນນີ້ມັນຈະໃຊ້ງານງ່າຍ ໃຊ້ງານສະດວກເນາະ. ຖ້າວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.